ດື່ມໜ້ອຍໜຶ່ງແຫຼະ ຄຳເວົ້າຄຳຈານີ້ມັນຢາກແຕກ ບໍ່ ຊະຊານ ບໍ່ກ່ຽວ ບໍ່ກ່ຽວກັນ ຂະໜາດເຮົາບໍ່ໄດ້ກິນຫັ້ນຍັງເວົ້າເປັນ ເປັນຢູ່ ແຕ່ເວົ້ານະເປັນ ແຕ່ມັນຊິບໍ່ເວົ້າຫຼາຍ ຫຼາຍ ແຮງຫຼາຍ ບໍ່ ແຮງຫຼາຍ ອັນເວົ້າຫັ້ນ ເຈົ້າບໍ່ສັງເກດເຈົ້າຂອງວ່າ ຕອນກິນກັບຕອນບໍ່ກິນ ແຮງຫຼາຍ ບໍ່ເວົ້າເລີຍ ຈັ່ງຊັ້ນເດີນະ FC ເພິ່ນກະ ອັນນີ້ວ່າ ອ້າຍເກິ່ງກິນເຫຼົ້າກິນເບຍເທີ ເຮົາກໍຢາກຄຶດຢາກຫາຍຄືກັນແລ້ວວ່າ ອັນນີ້ເຈົ້າຮູ້ມາແຕ່ໃສ? ອັນນີ້ເຈົ້າຮູ້ມາແຕ່ໃສ? ເອົາ ບໍ່ໄດ້ຍິນນາງລອຍດອກ ອັນນີ້ຍິນນຳອັນນ່າ ນ້ອງແດງ ອັນເຂົາເມັ້ນມາຫັ້ນນະ ເຂົາອ່ານ ເຂົາຄອມເມັ້ນວ່າ ເຂົາຄອມເມັ້ນມາ ອ້າຍເກິ່ງກິນເບຍ ກິນເຫຼົ້າ ກິນເຫຼົ້າເມົາສຸລາ ບໍ່ໄດ້ເຮັດວຽກເຮັດງານ ເພິ່ນວ່າ ອັນຫ້ອງນ້ຳເຈົ້າຂອງຄືໃຫ້ເພິ່ນຈ້າງຊັ້ນ ເອົາ ເອົາ ອັນນັ້ນລາວຈ້າງກໍຈ້າງ ອັນນັ້ນເຮົາບໍ່ເວົ້າດອກ ນັ້ນນະ ເຮົາ ຂ້ອຍຖາມຄື ອັນນັ້ນ ເຂົາຄອມເມັ້ນນະ ອາດຈະຊິວ່າຈັ່ງໃດແຫຼະ ຖືກຫຼືບໍ່ຖືກ ມັນກໍຢູ່ແກ່ໃຈເຮົານີ້ແຫຼະ ກໍແມ່ນຢູ່ ເພິ່ນກໍບໍ່ໄດ້ວ່າ ໂອ້ຍ ເອົາເງິນໃຫ້ນະໄປຊື້ກິນເບິດ ເພິ່ນອາດຈະບໍ່ໄດ້ວ່າຈັ່ງຊັ້ນ ເພິ່ນອາດຈະວ່າ ເອົາເງິນໂຕເພິ່ນໃຫ້ກໍຍັງໄປຊື້ເຫຼົ້າຊື້ເບຍຊື້ນີ້ຊື້ກິນທີ່ບໍ່ມີປະໂຫຍດຫັ້ນນະ ເພິ່ນກໍຄິດວ່າຈັ່ງຊັ້ນນັ້ນແຫຼະ ເພິ່ນກໍບໍ່ໄດ້ວ່າ ເອົາໃຫ້ 1,000 ຈະໄປຊື້ກິນເບິດ 1,000 ເພິ່ນກໍບໍ່ໄດ້ວ່າດອກ ແຕ່ວ່າ ຄັນແນວນັ້ນ ເພິ່ນກໍຄິດວ່າ ເອົາເງິນໃຫ້ 1,000 ກໍ ເວົ້າແນວໃດເວົ້າຜິດ ຫຼືເຂົາເມັ້ນມາ ຫຼືເຮັດແນວໃດ ລາວຮູ້ໝົດ ແລ້ວລາວບອກເຮົາ ໂອ້ ເຂົາກໍວ່າໃຫ້ເຮົາແກ້ໄຂປັບປຸງຫັ້ນແຫຼະ ເຂົາບໍ່ໄດ້ຫວັງຫຍັງດອກ ເຂົາກໍຢາກໃຫ້ຊີວິດເຮົາດີຂຶ້ນກວ່າເກົ່າ ແມ່ນ ຢ່າງໜ້ອຍແຕ່ກ່ອນ ຢ່າງໜ້ອຍແຕ່ກີ້ຊີວິດເຮົາກໍເກືອບ ມັນຕົກຕ່ຳ ເກືອບ ຄັນຊິວ່າ ຈັກຊິວ່າຈັ່ງໃດແຫຼະ ຄັນຊິເວົ້າງ່າຍໆ ໄດ້ດີຍ້ອນ FC ເພິ່ນນັ້ນແຫຼະ ແມ່ນ ມັນຕົກຕ່ຳ FC ແຕ່ວ່າຊິໃຫ້ FC ເບິດທຸກຄົນມາຊ່ອຍ ມັນກະເປັນໄປບໍ່ໄດ້ ນັ້ນນະ ມັນຍ້ອນແຍງ ເຂົ້າໃຈວ່າມັນຍ້ອນແຍງ ມັນສັບກັນນະນະ ວ່າບໍ່ກິນ ແຕ່ວ່າຄືກັບຄົນແບບອັນ ຫຍັງກໍ ມືຖືສາກປາກຖືສິນຫັ້ນນະ ມືຫັ້ນຖືສາກ ປາກຫັ້ນຖືສິນ ໂອ້ຍ ເຮັດດີໆເລີຍ ແຕ່ວ່າມືຫັ້ນຈັບມີດຈັບພ້າໄວ້ແລ້ວ ກູຊິຂ້າຄົນຕອນນີ້ແຫຼະ ມັນເປັນໄປບໍ່ໄດ້ດອກ ແນ່ ເຮົາບໍ່ກິນດອກນະ ວ່າບໍ່ກິນ ບໍ່ວ່າເຈົ້າຂອງໄປທາງອື່ນພັດງາບ ບໍ່ ເຈົ້າເທື່ອກະ ເຈົ້າ ຂ້ອຍວ່າເຈົ້າມັກຕົວະ ນັ້ນນະ ເວົ້າ ອີ່ຫຼີ ເວົ້າເລື່ອງຕົວະຫັ້ນນະ ບໍ່ຍອມ ຕົວນັ້ນເຮົາຕົວະອີ່ຫຼີ ຕົວນັ້ນເຮົາຍອມ ຕົວນັ້ນຕົວະອີ່ຫຼີ ນັ້ນແຫຼະ ຄັນຕົວະ ຄັນເຈົ້າຕົວະໄດ້ສ່ຳນິ້ວກ້ອຍ ມື້ໜ້າເຈົ້າກໍຊິຕົວະສ່ຳນິ້ວນີ້ ເວົ້າອີ່ຫຼີ ເວົ້າເລື່ອງຕົວະນະ ຕົວະໃຫ້ເຈົ້າໄປຂຸດ ອັນນ່າ ໄປຂຸດຈິຫຼໍກໍເຈົ້າໄປ ບໍ່ ຕົວະຫັ້ນນັ້ນ ອັນໄປຫາກະປູກໍ ເວົ້າງ່າຍໆ ເຈົ້າຕົວະເພື່ອຢາກໃຫ້ເຈົ້າຂອງດູດີຫັ້ນນະ ວ່າເຈົ້າຂອງຫັ້ນດີ ວ່າເຈົ້າຂອງບໍ່ເຮັດ ລະຕົວະຜູ້ອື່ນຫັ້ນນະ ເຂົ້າໃຈບໍ່? ຕົວະເຮົານີ້ ເວົ້າຊື່ເຮົາຕົວະ ຕົວະໄດ້ ເລື່ອງຕົວະນີ້ບໍ່ໄດ້ຍາກ ເລື່ອງຕົວະນີ້ເຮົາຕົວະ ຕົວະຫາເຈົ້າອີກ ຍັງໄດ້ຕົວະ ອັນນີ້ແຫຼະເຈົ້າຕົວະຂ້ອຍຢູ່ຕອນນີ້ ເຈົ້າ ຕົວະນີ້ຕົວະໄດ້ໝົດ ບໍ່ແມ່ນ. ຖາມຫາກໍຖາມເຈົ້າຫັ້ນ ຖາມຫຍັງກໍເມື່ອກີ້ນະ ລືມແລ້ວ ເອົ້າ ກໍຖາມວ່າເຮົາກິນເບຍບໍ່? ເຈົ້າກິນຫຼືບໍ່ກິນ ມັນກໍຢູ່ກັບເຈົ້າແລ້ວ ນັ້ນຕ້ອງເວົ້າ ນັ້ນແຫຼະ ຂ້ອຍຖາມວ່າ ບາງມື້ ບາງມື້ເມຍເຈົ້າກໍວ່າກິນນີ້ ຂ້ອຍກໍໄດ້ຍິນຈາກເມຍເຈົ້າວ່າເດ້ FC ຫັ້ນ ບາງຄົນເຂົາວ່າຈັ່ງຊີ້ ບາງເທື່ອກໍອ້າຍເກິ່ງກິນເບຍ ຄັນແມ່ນຫຼືບໍ່ແມ່ນກະບໍ່ຮູ້ນຳເຂົາແລ້ວ ເຂົາເວົ້າເນາະ ຢ່າເຂົາ FC ຫາບໍ່ ຢ່າເຂົາ ຄືເຂົາດ່າເຮົາຕອນນັ້ນຫັ້ນແຫຼ້ວ ແນ່ ມື້ນີ້ເຈົ້າກໍຢາກເວົ້າເປັນໆແດ່ກໍມັນ ມັນບໍ່ໄດ້ເປັນແລ້ວ ສ່ຳເຮົາເວົ້າຫັ້ນແຫຼະ ບໍ່ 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 ຂ້ອຍເຫັນຜິດປົກກະຕິ ຄັນບໍ່ເບຍກໍເຫຼົ້ານີ້ ສອງຢ່າງເຈົ້າ ເອົາ ໂອ້ຍ ໄປຖາມໂລດ ນັ້ນໆໆ ເຈົ້ານັບແຕ່ຮ້ານອາຫານນັ້ນນີ້ຈົນຮອດສຸດ ສຸດໃດ? ສຸດເມືອງຊົນ ສຸດຮ້ານນັ້ນ ບໍ່ ສຸດຮ້ານເມືອງຊົນ ເຮົາເວົ້າແນວນັ້ນໂລດ ບໍ່ໄດ້ກິນ ບາງມື້ຂ້ອຍກໍໄດ້ກິນ ບໍ່ແມ່ນຕ້ອງເວົ້າ ບາງມື້ຂ້ອຍກໍໄດ້ກິນ ກິນເຫຼົ້າ ກິນອັນນີ້ ຂ້ອຍກໍບໍ່ໄດ້ທ້ວງຢູ່ໃດ ແຕ່ FC ເຂົາຮູ້ເດ້ວ່າເຈົ້າກິນ ອ້າຍເກິ່ງເວົ້າເປັນໆນີ້ແມ່ນແຫຼະ ເວົ້າຊິໂພງໆພັງໆນະ ຫັນໄປເວົ້າແນວນັ້ນເຊົາເຖາະ ເຊົາ ເຊົາ ເຊົາຫຍັງ? ເຊົາຫຍັງ? ເອົາ ເຊົາຫຍັງ? ເຊົາ ຢ່າໄປເວົ້າແນວນັ້ນນະ ຂ້ອຍກິນຢູ່ແລ້ວ ບໍ່ແມ່ນບໍ່ໄດ້ກິນ ຄົນເຮົາມັນເປັນຢູ່ແລ້ວເລື່ອງຄວາມເວົ້າເນາະ. ອ້າວ ເລື່ອງຄວາມເວົ້ານະມັນເປັນຢູ່ແລ້ວ. ບໍ່ ອັນໜຶ່ງ ອັນສອງນີ້ ຄົນບໍ່ໄດ້ເວົ້າຫາຄົນອັນນ່າ ບໍ່ໄດ້ມາຫາໝູ່ຫາຄູ່. ໄປຫາໝູ່ຫາຄູ່ແລ້ວເວົ້າເປັນແລ້ວບັດນີ້. ບໍ່ ຂ້ອຍວ່າບໍ່ແມ່ນ. ບໍ່ ຂ້ອຍວ່າຄັນມີແນວດື່ມໜ້ອຍໜຶ່ງແຫຼະ ຄຳເວົ້າຄຳຈານີ້ມັນຢາກແຕກສະສານ. ບໍ່ກ່ຽວ ບໍ່ກ່ຽວກັນ ຂະໜາດເຮົາບໍ່ໄດ້ກິນຫັ້ນຍັງເວົ້າເປັນ. ເປັນຢູ່ ແຕ່ເວົ້ານະເປັນ ແຕ່ມັນຊິບໍ່ເວົ້າຫຼາຍ. ຫຼາຍ ແຮງຫຼາຍ. ບໍ່ ແຮງຫຼາຍ ອັນເວົ້າຫັ້ນ. ເຈົ້າບໍ່ສັງເກດເຈົ້າຂອງວ່າ ຕອນກິນກັບຕອນບໍ່ກິນ ແຮງຫຼາຍ ບໍ່ເວົ້ານັ້ນນະ. ເຈົ້າບໍ່ສັງເກດເຈົ້າຂອງຕອນກິນກັບຕອນບໍ່ກິນມັນແຕກຕ່າງກັນຈັ່ງໃດ? ເຈົ້າເຄີຍສັງເກດບໍ່? ເຮົາສັງເກດຢູ່ແລ້ວ ເລື່ອງສັງເກດ ແຕ່ແນມບໍ່ເຫັນຈັກເທື່ອ. ແຕ່ເຮົາສັງເກດນີ້ ເຮົາຂະໜາດນຳໄປຊອຍໝອກຊອຍໄມ້ນຳໝູ່ກັນ ໝູ່ເວົ້າແນວໃດເຮົາຕອກບໍ່ໄດ້ຢຸດ ເລື່ອງຂອງເວົ້ານັ້ນບໍ່ໄດ້ຢຸດ. ດຽວນີ້ເຈົ້າຄ້າງຄາໃຈອີ່ຫຍັງ? ເອົາ ບໍ່ໄດ້ຄ້າງຄາໃຈ ດຽວນີ້ເຮົາຖາມເຈົ້າ ຈົນມີແຕ່ແຄ່ນັ້ນແຫຼະ. ຖາມຫຍັງກໍເມື່ອກີ້ ຖາມວ່າຜູ້ໃດເວົ້າວ່າຂ້ອຍກິນເບຍ ວ່າເຈົ້າກິນເບຍບໍ່? ໝົດເທົ່ານັ້ນແຫຼະ ແຄ່ນັ້ນແຫຼະ ບໍ່ໄດ້ຄ້າງໃຈຫຍັງ. ຖາມແລ້ວຊິເຮັດຈັ່ງໃດເພິ່ນ ຖ້າເພິ່ນວ່າເຈົ້າກິນເບຍ? ບໍ່ໄດ້ເຮັດແນວໃດດອກ ເຮົາຖາມຫຼິ້ນຊື່ໆ. ຖາມຫຼິ້ນຊື່ໆ. ຖາມຫຼິ້ນຊື່ໆ ເຮົາບໍ່ໄດ້ເຮັດແນວໃດ. ບໍ່ແມ່ນຕ້ອງເວົ້າ ເຮົາກິນ ຫຼືບໍ່ກິນ ເຮົາຮູ້ແກ່ໃຈໂຕນີ້ ຄືເຂົາວ່າຂ້ອຍນີ້ແຫຼະ. ຄືເຂົາວ່າເຮົາຕອນນັ້ນເດ້ ວ່າຂ້ອຍຫັ້ນມີສ່ວນຮ່ວມກັບເງິນ. ຂ້ອຍກໍຮູ້ວ່າ ມີບໍ່ມີກໍແລ້ວແຕ່ເພິ່ນຊິວ່າ. ຄັນເຮົາເອົາຫຼືບໍ່ເອົາ ກໍຂຶ້ນກັບໃຈເຮົາ. ແມ່ນ ຂຶ້ນກັບເຮົາ. ແມ່ນ ເພິ່ນກໍບໍ່ເຫັນນຳເຮົາ. ແມ່ນ ຖ້າເຮົາຕົວະຜູ້ອື່ນອາດຈະຕົວະໄດ້ ເວົ້າຫຼາຍຄຳ 10 ຄຳ ເຂົາອາດຈະເຊື່ອ ແຕ່ຕົວະໃຈເຈົ້າຂອງມັນກໍຄືເກົ່າ. ເຈົ້າຊິໄປຕົວະ ແມ່ນ ເຮົາບໍ່ໄດ້ຕົວະໃຈເຈົ້າຂອງ ຕົວະຜູ້ອື່ນ ຕົວະຜູ້ອື່ນນະ 10 100 ຄົນ 1000 ຄົນກໍຕົວະໄດ້ ແຕ່ຕົວະເຈົ້າຂອງນີ້ມັນຕົວະບໍ່ໄດ້. ກໍຄືເຈົ້າແຫຼະ ເພິ່ນວ່າກິນເບຍຊື່ໆກໍຈະເສຍສັກສີ ເພິ່ນ ພີ່ນ້ອງ ເພິ່ນວ່າ ແມ່ນ ເພິ່ນເສຍສັກສີແຮງ ມີຄົນມາເວົ້າເພິ່ນກິນເບຍ. ອັນນັ້ນແຫຼະ ຄືຕອນນັ້ນແຫຼະ ຄືກໍວ່າເຮົາອັນສ່ວນລວມໃກ້ອັນນ່າ ເອົາເງິນມາຫຍັງ ເຂົາວ່າອັນ 18 ມົງກຸດຫັ້ນນະ. ແມ່ນ ແບບນັ້ນແຫຼະ ເຮົາກໍມັນໃຈຮ້ອນຄືກັນ. ອັນນີ້ເພິ່ນອາດຈະຄິດວ່າເຈົ້າຈັ່ງຊີ້ ຂ້ອຍວ່າໄດ໋. ເວົ້າ ຂ້ອຍຄິດວ່າ FC ເພິ່ນ ຜູ້ທີ່ເບິ່ງເຮົາຫັ້ນນະ ເພິ່ນຄິດວ່າເຈົ້າຍາມໄດ້ເງິນໄດ້ຄຳມາ ເຂົາຄິດວ່າເຈົ້າໄປຊື້ເຫຼົ້າຊື້ເບຍແບບນີ້ ເພາະວ່າເຂົາບໍ່ເຫັນໝາກເຫັນຜົນທີ່ເອົາເງິນໃຫ້ແຕ່ລະເທື່ອ. ບໍ່ເຫັນໝາກເຫັນຜົນຫຍັງ ໝູ່ເຮົາກໍຊື້ສອງຕູ້ແຫຼະ. ອັນນີ້ຫາກະຊ່ວງນີ້ ຊ່ວງຫຼັງໆພຸ້ນ ຊ່ວງຫຼັງເຮົາກໍປົວລູກປົວເມຍເຮົາເດ້. ກໍແມ່ນ ຈົນເງິນໝື່ນໜຶ່ງນຳພໍ່ຈະລູນຫັ້ນ ເພິ່ນຝາກມາ. ກໍຫັ້ນແຫຼະ ຜູ້ຝາກນະ ເຂົາຊິບໍ່ວ່າຫຍັງ ພໍ່ຈະລູນເພິ່ນກໍບໍ່ໄດ້ວ່າຫຍັງ ເພິ່ນກໍຮູ້ ຖ້າເພິ່ນຖາມ ເຮົາກໍບອກຕາມຄວາມຈິງວ່າ ລູກກໍກິນຢູ່ ຍາມໄປສັງສັນ ໄປວຽກໄປງານກໍກິນ ບໍ່ແມ່ນວ່າບໍ່ໄດ້ກິນ ບໍ່ແມ່ນວ່າຊິປະຕິເສດແລ້ວວ່າບໍ່ໄດ້ກິນ ບໍ່ໄດ້ກິນ ມັນກໍບໍ່ແມ່ນ ກໍກິນ ແຕ່ວ່າບໍ່ແມ່ນວ່າຢູ່ຊື່ໆກໍຊິຊື້ເຫຼົ້າຊື້ເບຍມາກິນເປັນອາຈິນ ເປັນ ເປັນອາຈີນກັນ ບໍ່ແມ່ນ ບໍ່ມີວຽກກໍຊິຊື້ກິນ ອັນນີ້ກໍບໍ່ໄດ້ເຮັດ ແບບກໍຕ້ອງວ່າຈັ່ງຊີ້ແຫຼະເນາະ. ເຈົ້ານີ້ຄືຊິປະຕິເສດວ່າບໍ່ໄດ້ກິນແທ້ ເອົ້າ ບໍ່ໄດ້ກິນ. ເຮົາກໍກິນດອກ ໄປນຳໝູ່ນຳຄູ່ ບໍ່ໄດ້ຍິນວ່າຂ້ອຍເວົ້າກິນນີ້ ໄປນຳໝູ່ນຳຄູ່ເຮົາກໍກິນ. ມີວຽກມີງານເຮົາກໍກິນ. ບ່າວລາວກໍຖາມວ່າ ອ້າວ ແນວໃດຈັ່ງບໍ່ໄດ້ກິນ? ຕະກີ້ເຮົາບໍ່ໄດ້ກິນ ດຽວນີ້ຫັ້ນໄປນຳໝູ່ນຳຄູ່ເຮົາກໍກິນ. ອະທິບາຍຈັ່ງຊັ້ນເດີເນາະ FC ເພິ່ນກໍ ອັນນີ້ວ່າ ອ້າຍເກິ່ງກິນເຫຼົ້າກິນເບຍ ໂທ້ ເຮົາກໍຢາກຄິດຢາກຮ້າຍຄືກັນແລ້ວວ່າ. ອັນນີ້ເຈົ້າຮູ້ມາແຕ່ໃສ? ອັນນີ້ເຈົ້າຮູ້ມາແຕ່ໃສ? ເອົາ ບໍ່ໄດ້ຍິນນາງລອຍດອກ ອັນນີ້ຍິນນຳອັນນ່າ ນ້ອງແດງ ອັນເຂົາເມັມມາຫັ້ນນະ ເຂົາອ່ານ ເຂົາຄອມເມັນບໍ່? ເຂົາຄອມເມັນມາ ອ້າຍເກິ່ງ ອັນກິນເບຍ ກິນເຫຼົ້າ ກິນເຫຼົ້າເມົາສຸລາ ບໍ່ໄດ້ເຮັດວຽກເຮັດງານ ເພິ່ນວ່າ. ເຈົ້າ ໃຜເຮັດວຽກຫ້ອງນ້ຳມັນໃຜ? ເອົ້າ ເຮົາຊິຖາມວ່າໃຜ? ກະຊ່າງນັ້ນແຫຼະ ນະ. ໜຶ່ງຊ່າງ ສອງ ອັນເຮົາໃຜຂັດ ເຮົາຈະເປັນທອງແຫຼວຫາ. ໂອ້ ຄັນບໍ່ມີເຈົ້າ ເພິ່ນຈ້າງຊ່າງ ເພິ່ນກໍຂັດໄດ້ຄືເກົ່າຫັ້ນແຫຼ້ວ. ນະ ຢ່າສະເວົ້າແນວນັ້ນ. ເອົ້າ ຄັນຊັ້ນ ຫ້ອງນ້ຳເຈົ້າຂອງຄືໃຫ້ເພິ່ນຈ້າງຊັ້ນ ເອົ້າ. ເອົາ ອັນນັ້ນລາວຈ້າງກໍຈ້າງ ອັນນັ້ນເຮົາບໍ່ເວົ້າດອກ ນັ້ນນະ ເຮົາ ຂ້ອຍຖາມ ກໍບໍ່ເວົ້າແຫຼະ ອັນນັ້ນ ຂອງ ແລ້ວແຕ່ເພິ່ນແລ້ວນະ ເພິ່ນເຮັດໃຫ້ເຈົ້າຂອງ ຍັງຊິໃຫ້ເຂົາຈ້າງເຈົ້າຂອງຢູ່. ເອົາ ອັນນັ້ນກໍແລ້ວແຕ່ເພິ່ນ ນັ້ນ ແລ້ວແຕ່ເພິ່ນວ່າຊັ້ນ ແລ້ວແຕ່ເພິ່ນຊິຈ້າງ ແລ້ວແຕ່ເພິ່ນຄິດເຫັນ. ບໍ່ແລ້ວ ມັນກໍແລ້ວແຕ່ເຈົ້າວ່າ ເພິ່ນຈ້າງ ບໍ່ສ້າງ ກ່ຽວໄດ້ກັບເຮົາ ອັນນັ້ນຫັ້ນ ລາວຈ້າງເຮົາກໍເຮັດ ລາວຈ້າງເຂົາຫັ້ນ ມັນແມ່ນຈ້າງເຮົານະ ເຮົາກໍຊ່ອຍເພິ່ນ. ຄັນຊ່ອຍນີ້ບໍ່ໄດ້ເອົາເງິນໃດ ບໍ່ ໂຢ ແມ່ນບໍ່ ບໍ່ໄດ້ເອົາ ບໍ່ ນັ້ນ ເຈົ້າເຫັນບໍ່ຂ້ອຍເອົາ? ຂ້ອຍກໍບໍ່ຮູ້ ເອົາ ຫຼືບໍ່ເອົາກໍມັນຂຶ້ນກັບໃຈເຈົ້າແຫຼະ ມັນຂຶ້ນກັບໃຈເຈົ້າ ເຈົ້າຕົວະຂ້ອຍອາດຈະຕົວະໄດ້ ນັ້ນ ຕົວະເຈົ້າຂອງຕົວະບໍ່ໄດ້ ຕົວະບໍ່ໄດ້ ໂອ້ ບໍ່ກ່ຽວກັນດອກ ອັນນັ້ນເຮົາບໍ່ໄດ້ເອົາເງິນນຳເຂົາ ຈະເອົາເງິນນຳໃຜຊັ້ນ? ອັນນີ້ນະ ເງິນນຳພໍ່ຈະໂລນຫັ້ນເດ້ ໄດ້ຊື້ໝູຫັ້ນ ຍັງ 200,000 ເຂົານະ ເຂົາກໍຄືພໍ່ຈະໂລນນັ້ນແຫຼະ ເຂົາ ເຈົ້າວ່າຜູ້ໃດຊັ້ນ? ພໍ່ຈະໂລນນັ້ນແຫຼະ ຂໍໂທດເດີພໍ່ຈະໂລນເດີ ຂ້ອຍເອີ້ນເຂົາ ເຂົານີ້ກໍຄືຄົນບຸກຄົນທີສາມນະ ເຂົານະ ຄັນວ່າຂ້ອຍນີ້ຄືບຸກຄົນທີສອງ ຂໍໂທດເດີພໍ່ຈະໂລນເດີ ເວົ້າຜິດ ຂ້ອຍວ່າມື້ນີ້ເຈົ້າເປັກໄປ ບໍ່ແມ່ນຂ້ອຍຕ້ອງເວົ້າ ອາດຈະບໍ່ໄດ້ເປັກ ອາດຈະບໍ່ໄດ້ກິນກໍບໍ່ຮູ້ ຄືວ່າບໍ່ໄດ້ກິນປານໃດ ເປັກກໍເປັກໜ້ອຍໜຶ່ງ ເຂົາບໍ່ໄດ້ເປັກຫຍັງ ເປັກອັນນັ້ນເປັບຊີ ມັນ ບໍ່ ເຂົາເວົ້າອາດຈະ ເຂົາຄອມເມັນນະ ອາດຈະ ຊິວ່າຈັ່ງໃດແຫຼະ ຖືກຫຼືບໍ່ຖືກ ມັນກໍຢູ່ແກ່ໃຈເຮົານີ້ແຫຼະ ກໍແມ່ນຢູ່ ເພິ່ນກໍບໍ່ໄດ້ວ່າ ໂອ້ຍ ເອົາເງິນໃຫ້ນະໄປຊື້ກິນເບິດ ເພິ່ນອາດຈະບໍ່ໄດ້ວ່າຈັ່ງຊັ້ນ ເພິ່ນອາດຈະວ່າ ເອົາເງິນໂຕເພິ່ນໃຫ້ກໍຍັງໄປຊື້ເຫຼົ້າຊື້ເບຍຊື້ນີ້ຊື້ກິນ ທີ່ບໍ່ມີປະໂຫຍດຫັ້ນນະ ເພິ່ນກໍຄິດວ່າຈັ່ງຊັ້ນນັ້ນແຫຼະ ເພິ່ນກໍບໍ່ໄດ້ວ່າ ເອົາໃຫ້ 1,000 ຈະໄປຊື້ກິນເບິດ 1,000 ເພິ່ນກໍບໍ່ໄດ້ວ່າດອກ ແຕ່ວ່າ ຄັນແນວນັ້ນ ເພິ່ນກໍຄິດວ່າ ເອົາເງິນໃຫ້ 1,000 ກໍຍັງໄປຊື້ກິນ ຊື້ນັ້ນຊື້ນີ້ ຊື້ເບຍ ຊື້ໂຕມັນບໍ່ມີປະໂຫຍດນະ ວ່າຊັ້ນຊະ ອັນນີ້ເຮົາຊິເວົ້າແນວນີ້ ຄັນວ່າແນວນັ້ນກໍບໍ່ຕ້ອງເມັມເຂົ້າມາ ແມ່ນລະວະ ບໍ່ຕ້ອງເມັມເຂົ້າມາວ່າເຮົາຊື້ອັນນັ້ນຊື້ນີ້ ມັນຢູ່ເຊີຍດີກວ່າ ຍັງດີກວ່າ ມັນກໍຈັກຊິວ່າຈັ່ງໃດແຫຼະ ອັນ ກໍຢູ່ເຊີຍຍັງດີກວ່າ ດີກວ່າ ເພິ່ນກໍຢາກຄອມເມັນ ເຂົ້າມາ ເພິ່ນກໍຢາກຄອມເມັນນັ້ນແຫຼະ ຢາກເນາະ ເພິ່ນກໍ ຜູ້ຊ່ວຍຫັ້ນ ມັນແມ່ນແບບວ່າພໍ່ຈະໂລນ ຫຼືແມ່ຊົມພູຫັ້ນ ຜູ້ຊ່ວຍ ເພິ່ນບໍ່ໄດ້ວ່າແນວໃດ ເພິ່ນບໍ່ໄດ້ເວົ້າແນວໃດ ອັນນີ້ຜູ້ເມັມຫັ້ນ ຜູ້ເວົ້າຫັ້ນນາ ຜູ້ບໍ່ໄດ້ຊ່ວຍເຮົາຫັ້ນນາ ຜູ້ເວົ້າຫັ້ນນາ ມັນຊິອັນນັ້ນ ມັນຊິຂັດໃຈເຮົາຫັ້ນນາ ຂັດໃຈ ຜູ້ຊ່ວຍເຮົາບໍ່ໄດ້ເວົ້າແນວໃດ ຖ້າເຮົາບໍ່ໃສ່ໃຈເພິ່ນນະ ເຮົາກໍບໍ່ໄດ້ຫຍັງໄດ້ແຫຼະ ມັນຂຶ້ນກັບເຮົາເດ້ ແຕ່ກ່ອນຂ້ອຍກໍຈັ່ງຊັ້ນເດ້ ດຽວນີ້ແລ້ວຂ້ອຍບໍ່ໄດ້ໃສ່ໃຈ ຂ້ອຍກໍຄອມເມັນ ຄົນທີ່ຄອມເມັນດີໆ ຂ້ອຍກໍຕອບກັບ ຄົນທີ່ໃຫ້ກຳລັງໃຈ ຂ້ອຍກໍຕອບກັບ ຄົນທີ່ບໍ່ໃຫ້ກຳລັງໃຈ ຂ້ອຍກໍປ່ອຍວາງ ມີແຕ່ເທົ່ານີ້. ອັນນີ້ຜູ້ເບິ່ງ ອັນນ່າ ຜູ້ເບິ່ງຄລິບເຮົາຫັ້ນ ຜູ້ເບິ່ງຄລິບເຮົາຫັ້ນ ນ້ອງແດງຫັ້ນ ຜູ້ເບິ່ງຄລິບເຮົາ ວ່າ ເວົ້າແນວໃດ ເວົ້າຜິດ ຫຼືເຂົາເມັມມາ ຫຼືເຮັດແນວໃດ ລາວຮູ້ໝົດ ແລ້ວລາວບອກເຮົາ. ໂອ້ ຜູ້ນັ້ນແຫຼະ ຫຼືເຈົ້າເມັມມາແຕ່ພຸ້ນ ລາວກໍບອກວ່າ ອ້າຍ ອັນນ່າ ບ່າວເອີຍ ເຂົາເວົ້າເຈົ້າແນວນັ້ນແນວນີ້ເດີ. ນັ້ນ ເຂົາວ່າອ້າຍເກິ່ງເຮັດຈັ່ງຊີ້ບໍ່? ເຂົາກໍຮູ້ໝົດ. ນາງລອຍກໍຮູ້ບໍ່ບັດນີ້? ເບິ່ງ ພໍ່ແມ່ພີ່ນ້ອງ ເອົາ ຈ້າດູ ຈ້າ ຕົວຄົນໃນລາວກໍ ປາແດກຫຼາຍ ປາແດກຫຼາຍ ລິງພຸດ ຫັ້ນກໍໄດ້ຈ້າຂວາກັນເລີຍ ເຮົາກໍໄດ້ຈ້າຂວາ ແຊບ ແຊບ ນັ່ງແອວນັ້ນ ແຊບ ແຊບ ສັງ ນົວໆ ໜ້ອຍໜຶ່ງ ມາ ແປ້ງນົວ ຕຳສັບກະດູກ ພວກເຮົາເອົາຜູ້ຈະລົງໄປທົ່ວໂຕະ ມາ ນັ້ນ ຄືສະແດງວ່າທຸກຄອມເມັນ ທຸກອັນນີ້ ທຸກບ່ອນ ທຸກນັ້ນ ທຸກຄອມເມັນນີ້ ເຂົາຮູ້ໝົດ ເຂົາຮູ້ໄປເລີຍ ພໍ່ແມ່ພີ່ນ້ອງ ຜູ້ໃດຄອມເມັນບໍ່ດີໃຫ້ອ້າຍເກິ່ງນີ້ ບອກເລີຍວ່າອ້າຍເກິ່ງເດືອດແນ່. ເຂົາເວົ້າແນວນັ້ນໂລດ. ເພາະສະນັ້ນໃຫ້ກຳລັງໃຈອ້າຍເກິ່ງ ຂ້ອຍຮູ້ໝົດ. ເອົ້າ ກໍແນວມັນແຫຼະ ເຮົາເປັນຄົນສາທາລະນະ ເຮົາເປັນຄົນຖືກຊ່ອຍເຫຼືອ ເພິ່ນກໍຄອມເມັນໃນຊັ້ນແຫຼະ ໃສ່ເຂົາຄອມເມັນແຕ່ແນວດີໆ ມັນກໍເປັນໄປຍາກ. ຕີກ້ອງລົງ ຂະໜາດຄົນທີ່ເຄີຍເຮັດດີມາຕະຫຼອດ ມັນກໍຍັງຖືກດ່າຖືກປ້ອຍ ຄືເຈົ້າຕອນນັ້ນແຫຼະ ຄືເຈົ້າ ເຮີ້ຍ ເຈົ້າຢ່າເຂົ້າມາທາງນີ້. ໂອ້ຍ ອ່ານບໍ່ອອກກໍວ່າແດ່. ເອື້ອຍແດງກໍອ່ານ ເອື້ອຍແດງອ່ານໃຫ້ຟັງບໍ່? ເອີ ເຍົາອ່ານໃຫ້ຟັງ ໃຫ້ຟັງນະ 90 ຄົນ. ກໍແນວມັນນັ້ນແຫຼະ ຄົນເບິ່ງຫຼາຍ ພໍ່ແມ່ພີ່ນ້ອງ. ເອົາ ຕໍ່ກັນ. ເອີ ຕໍ່ເລີຍ. ອ້າຍເກິ່ງເດືອດເລີຍບາດນີ້ ໂອ້ຍ ບໍ່ຢາກຈະເວົ້າ. ສູງສຸດກໍຊິຊ່ອງບ່າວນົງ ແລະ ບ່າວນົງມັກໄປຖ່າຍເດ້. ບໍ່ກ່ຽວກັນດອກ ບ່າວນົງເອີຍ. ແມ່ນວ່າຊິກ່ຽວ ບໍ່ກ່ຽວກັນດອກນະ. ຢ່າໃຫ້ບຸນມີກິນແລ້ວ. ບໍ່ແມ່ນທຳມະດາ 90 ຄົນ ຄອມເມັນເຂົ້າມາ 90 ຄອມເມັນ. ເອີ ເອົາ ໄວ້ເນາະ ຄອມເມັນຄລິບວິດີໂອຕົວນີ້ເບິ່ງໃຫ້ມັນຮອດຈັກ 200 ມາອ່ານໃຫ້ເກິ່ງຟັງ. ເປັນຫຍັງຂ້ອຍຈັ່ງບໍ່ອ່ານໃຫ້ເຈົ້າຟັງ? ຟັງຈາກຄວາມດີ ໆ. ເຈົ້າຮູ້ວ່າເປັນຫຍັງຂ້ອຍຈັ່ງບໍ່ຢາກອ່ານໃຫ້ເຈົ້າຟັງ? ເອີ ຮູ້ເຂົາດ່າ. ຄັນຂ້ອຍອ່ານໃຫ້ເຈົ້າຟັງ ກໍຢ້ານເຈົ້າຮັບບໍ່ໄດ້. ດີແລ້ວໃຫ້ຜູ້ອື່ນອ່ານໃຫ້ຟັງ. ບາງສິ່ງບາງຢ່າງ ຖ້າເຂົາເວົ້າຖືກເຮົາ ເຂົາອາດຈະເວົ້າຖືກ ເຮົາກໍຊິໄດ້ປັບປ່ຽນໂຕ ປັບແກ້ໄຂຫັ້ນນະ ເວົ້າງ່າຍໆຊະ. ແມ່ນ. ເພາະວ່າຂ້ອຍ ເພາະວ່າເຮົາເອງນີ້ ເຮົາກໍບໍ່ຮູ້ວ່າເຮົາຜິດບາງເທື່ອຫັ້ນນະ. ບາງເທື່ອເຂົາກໍອ່ານວ່າ ອ້າຍເກິ່ງກິນເຫຼົ້າຕາຍໄປແລ້ວ ນາງລອຍຊິເອົາຜົວໃໝ່ກໍມີ. ບາງຄົນຫັ້ນນະ ເອີ ຂ້ອຍເຫັນໝົດໃນຄລິບນະ. ເອີ ອັນນັ້ນເຂົາເມັມມາຫັ້ນນະ. ເອີ ເຂົາຄອມເມັນມາ. ເອົາບຸນມີອອກເນາະ. ບາງເທື່ອກະເກິ່ງຕາຍແລ້ວ ນ້ອງລອຍເອົາຜົວໃໝ່ບໍ່ມີສິດ. ບາງເທື່ອຜູ້ລາງຄົນຫັ້ນນະ ເວົ້າຫັ້ນນະ. ເອີ ຄອມເມັນເນາະ. ເອີ ຄອມເມັນຫັ້ນ. ເອີ ໂດຍທີ່ຫັ້ນນະ ເຮົາເຫັນໝົດ. ແຕ່ວ່າເຮົາບໍ່ໄດ້ປາກ ອັນນີ້ນະ. ເອີ ສະແດງວ່າຫາກະຊິມາປາກຕອນນີ້. ເອີ ປາກຕອນນີ້. ເອີ. ແຕ່ຫຼັງເຮົາຮູ້ໝົດ ແຕ່ຫຼັງເຮົາຢູ່ເສີຍ. ເປັນຫຍັງຄືເສີຍ? ຫ້ອງນ້ຳຍັງທັນໄດ້. ເອີ ຫ້ອງນ້ຳ ເຮົາຢູ່ເສີຍ. ບັດນີ້ຫ້ອງນ້ຳໄດ້ກໍເລີຍປາກເລີຍບັດນີ້. ເອີ ໄດ້. ຄັນເຮົາກິນເຫຼົ້າກິນເບຍ ເຮົາກໍຍັງຢູ່ເສີຍ. ວ່າຊິວ່າຈັ່ງໃດແຫຼະ. ເອີ ກໍດີແລ້ວ ມີຜູ້ບອກຜູ້ເຕືອນ. ເອີ ອັນນັ້ນແຫຼະ. ບໍ່ ວ່າຈະເວົ້າແດ່ວ່າອ້າຍເກິ່ງຕາຍແລ້ວ ນ້ອງລອຍເອົາຜົວໃໝ່ ບໍ່ມີສິດຫັ້ນນະ. ແຕ່ວ່າບໍ່ແມ່ນເຮົາຕາຍຫັ້ນນະ. ເອີ ເອີ ອັນນັ້ນມັນແຮງໂພດ. ມັນແຮງໂພດ. ເຖິງຂັ້ນວ່າອ້າຍເກິ່ງຕາຍນີ້ ນ້ອງລອຍນີ້ເອົາຜົວໃໝ່ແນ່ນອນ. ເອີ. ເອີ ໂອ້ຍ ເຈົ້າກໍຢ້ານຄືກັນເດ້ເນາະ. ໂອ້ຍ ມັນແມ່ນໃຜຊິຢາກຕາຍໝົດໂລກນີ້ ວ່າເຮົາຊິຖາມເຈົ້າ. ເອີ. ວ່າເຮົາຊິຖາມບ່າວນົງ ໃຜຊິຕາຍ ເຮົາຊິຖາມ. ມັນກໍບໍ່ມີໃຜໄດ້ຢາກຕາຍດອກນະ. ແຕ່ວ່າໃຜກໍຢາກມີຄວາມສຸກ ແຕ່ວ່າ ມີໃຜໄດ້ຢາກຕາຍ ແຕ່ວ່າມັນກໍຈັ່ງໃດແຫຼະ ກໍເຂົາຄອມເມັນມາເນາະ. ເຂົາເມັນຫຍັງກໍຢ່າເຂົາແຫຼະ ເຮົາຊິເມັມຈັ່ງໃດກໍເມັມແຫຼະ. ແລະມີຄອມເມັນຕົວໃດອີກທີ່ເຈົ້າເຈັບໃຈທີ່ສຸດ ນອກຈາກວ່າເຈົ້າຕາຍແລ້ວນ້ອງລອຍເອົາຜົວໃໝ່ໂລດ? ມັນຫຼາຍນະ ເຮົາບໍ່ຢາກເວົ້າ ມັນຫຼາຍ ຫຼາຍໂພດ. ເອີ. 90 ຄົນ ແມ່ນທຳມະດາ ຄອມເມັນມາ 90 ແຕ່ເຮົາຢູ່ເສີຍ ເຮົາບໍ່ໄດ້ວ່າແນວໃດ. ມັນບໍ່ມີໃຜອ່ານໃຫ້ຟັງບໍ່? ມີຜູ້ອ່ານຫາ. ບໍ່ ແຕ່ກ່ອນບໍ່ມີຜູ້ອ່ານໃຫ້ຟັງບໍ່? ບໍ່ ອັນນີ້ມັນມີ ເຂົາຄິດຮອດຫາ ເຂົາຄິດສົງສານ ເຂົາກໍອ່ານ. ເຂົາດ່າກໍ ເຂົາກໍອ່ານວ່າ ເອົາ ນີ້ເດີ ເຮົາຊິອ່ານໃຫ້ເຈົ້າຟັງເດີ. ເອີ. ເອີ ຟັງເດີ ອັນນ່າ FC ຜູ້ອັນນ່າຫັ້ນນະ ລາວວ່າ ມັນມີ ເຂົາກໍອ່ານໃຫ້ຟັງບາດນີ້. ບາງເທື່ອ ຂ້ອຍວ່າມັນກະມີສ່ວນກ່ຽວຂ້ອງກັບເຮົາແຫຼະ ເຂົາຈັ່ງວ່າ ຂ້ອຍວ່າເດ້. ແຕ່ວ່າຕົວໃດມັນບໍ່ແມ່ນກໍອາດຈະບໍ່ແມ່ນ ແຕ່ວ່າບາງໃດຕົວມັນແມ່ນ ມັນອາດຈະ ເຂົາເວົ້າຖືກ. ເອີ ເຂົາກໍເວົ້າໃຫ້ເຮົາແກ້ໄຂປັບປຸງຫັ້ນແຫຼະ ເຂົາບໍ່ໄດ້ຫວັງອີ່ຫຍັງດອກ ເຂົາກໍຢາກໃຫ້ຊີວິດເຮົາດີຂຶ້ນກວ່າເກົ່າ. ແມ່ນ. ຢ່າງໜ້ອຍແຕ່ກ່ອນ ຢ່າງໜ້ອຍແຕ່ກີ້ຊີວິດເຮົາກໍເກືອບ ເອີ ມັນຕົກຕ່ຳ. ເອີ ເກືອບ ຄັນຊິວ່າ ຈັກຊິວ່າຈັ່ງໃດແຫຼະ ຄັນຊິເວົ້າງ່າຍໆ ໄດ້ດີຍ້ອນ FC ເພິ່ນນັ້ນແຫຼະ. ເອີ ແມ່ນ ມັນຕົກຕ່ຳ FC ແຕ່ວ່າຊິໃຫ້ FC ເບິດສູ່ຄົນມາຊ່ອຍ ມັນກະເປັນໄປບໍ່ໄດ້. ແຕ່ວ່າບໍ່ໄດ້ອັນຢາກໃຫ້ມັນ ອ້າຍເກິ່ງຕາຍແດ່ ເຫັນວ່າກໍໄດ້. ເອີ. ບໍ່ ເຂົາກະ ບາງເທື່ອອັນ ເວົ້າງ່າຍໆ ແຕ່ເພິ່ນບອກຂ້ອຍຢູ່ເດ້ ເພິ່ນຄອມເມັນບອກຂ້ອຍ ແຕ່ຂ້ອຍຫັ້ນບໍ່ໄດ້ບອກເຈົ້າ. ອັນນີ້ຂ້ອຍເວົ້າຕົງໆ. ບາງເທື່ອດ້ວຍເຮົາກໍເປັນພີ່ນ້ອງກັນ ຂ້ອຍກໍບໍ່ຢາກບອກ ຢ້ານຜິດໃຈກັນຫັ້ນນະ. ແຕ່ຈິງນະ ເຂົາຄອມເມັນບອກຫຼາຍ ເຂົາກໍຢາກເຫັນຊີວິດເຈົ້າມັນດີຂຶ້ນນະ. ແມ່ນຢູ່ບ້ານເຮົາຫັ້ນ ໂອ້ຍ ຢູ່ແບບນີ້ແຫຼະ ເມາະໆແມະໆ ຢູ່ໄປວັນໆ ບໍ່ມີຫຍັງໃຫ້ດີຂຶ້ນຫັ້ນນະ. ແມ່ນ ບ້ານເຮົານະແບບນີ້ ເຂົ້າໃຈວ່າ ໂອ້ຍ ຫາຢູ່ຫາກິນພໍສ່ຳນີ້ ແຕ່ວ່າຄົນທີ່ຄອມເມັນມານີ້ ຊີວິດເຂົາມັນຢູ່ໃນເມືອງ ມັນຄົນລະແບບ ເຂົ້າໃຈບໍ່? ມັນຄົນລະຕ່າງກັນ. ຊີວິດມັນຄົນລະແບບ. ເຮົາພັດຊີວິດເຮົາມັນຄົນສະຫາຍໃຈຊາວນາ ຫາເຊົ້າກິນຄ່ຳ ຫາຄ່ຳກິນແລງ. ແມ່ນ ບາງເທື່ອເຂົາກະ ເຈົ້າໄປຢູ່ໃນເມືອງພັດແນວໜຶ່ງ ຂີ່ລົດແລ້ວກໍລ້າງມືກິນເຂົ້າ. ພັດເຮົາພັດຈັບຄັນໄຖແລ້ວກໍເກືອກຂີ້ຕົມ. ກໍແມ່ນ. ມັນບໍ່ຄືເຮົາພັດຢູ່ນອກ ບ້ານນອກຄອກນາ ບ້ານນອກຄອກເມືອງ. ມັນບໍ່ຄືຊະ. ບັດນີ້ ຄົນຢູ່ເມືອງມັນບໍ່ຄືຄົນຢູ່ບ້ານນອກໃດ໋ ບ້ານນອກຄອກນາ. ບັດນີ້ເຈົ້າຍອມຮັບບໍ່ ຫຼືເຈົ້າບໍ່ຍອມຮັບວ່າກິນເຫຼົ້າກິນເບຍເດ? ເອົ້າ ອ້າວ ເຮົາກິນກໍກິນໄປນຳໝູ່ນຳຄູ່. ບໍ່ແມ່ນວ່າຊິ ແຕ່ກ່ອນເດ ເຈົ້າຄືວ່າຊິບໍ່ກິນ? ແຕ່ກ່ອນເຮົາວ່າບໍ່ກິນ ແຕ່ວ່າອັນນັ້ນມັນ ອັນນັ້ນຫາກໍກິນແບບ ກິນແບບທຳມະດາ ມັນແມ່ນວ່າກິນຢູ່ນີ້ ມັນແມ່ນຈົນວ່າຫົວເລິກຫົວເລິກ. ຈົນຫົວແຕກຫົວແຕນບໍ່? ແມ່ນ ເຮົານີ້ເຮົາກິນແບບ ບໍ່ ຕອນນັ້ນຂ້ອຍຍອມຮັບຢູ່ວ່າເຈົ້າບໍ່ໄດ້ກິນເຫຼົ້າເວີຍ ຕອນຍໍເຮືອນພໍ່ດຳດີ ເອົ້າ ເກິ່ງຄັກ ແຕ່ວ່າ ບໍ່ກິນ ດຽວນີ້ກໍບໍ່ກິນເລີຍ ເໝັນເລີຍດຽວນີ້ ເຫຼົ້ານະເໝັນ ຄັນເບຍເຮົາກິນຢູ່ ຄັນເຫຼົ້ານະເໝັນ ດຽວນີ້ນະ ເຫັນວ່າເຂົາຊື້ໃຫ້ຄືສາກນະ ເຂົາຊື້ໃຫ້ ເມື່ອກ່ອນຍັງເຄີຍໄດ້ກິນເຫຼົ້າພົງໆຢູ່. ໂອ້ຍ ດຽວນີ້ເຮົາຄິດດຽວນີ້ຍັງອະເຍືອກແຫຼະ. ບາງເທື່ອເຈົ້າເວົ້າມັນຍ້ອນແຍ້ງກັບຄວາມຈິງ ມັນເຮັດໃຫ້ FC ກໍແບບນີ້ແຫຼະ. ອ້າວ ບໍ່ ອັນນັ້ນນະ ບໍ່ ມັນຍ້ອນແຍ້ງ ເຂົ້າໃຈວ່າມັນຍ້ອນແຍ້ງ ມັນສັບກັນນະນະ ວ່າບໍ່ກິນ ແຕ່ວ່າຄືກັບຄົນແບບວ່າ ອັນ ຫຍັງກໍ ມືຖືສາກປາກຖືສິນຫັ້ນນະ ມືຫັ້ນຖືສາກ ປາກຫັ້ນຖືສິນ ໂອ້ຍ ເຮັດດີໆເລີຍ ແຕ່ວ່າມືຫັ້ນຈັບມີດຈັບພ້າໄວ້ແລ້ວ ກູຊິຂ້າຄົນຕອນນີ້ແຫຼະ. ມັນເປັນໄປບໍ່ໄດ້ດອກ ແນ່ ເຮົາບໍ່ກິນດອກນະ ວ່າບໍ່ກິນ ວ່າເຈົ້າຂອງໄປທາງອື່ນພັດງາບ. ບໍ່ ເຮົາບໍ່ໄດ້ກິນ ອັນເບຍເຮົາກິນຢູ່ ເບຍນະ ເຮົາກິນເບຍ ອັນເຫຼົ້ານີ້ ເອົາໂກ້ຍ ເຮົາຊື້ອັນ ເຈົ້າເວົ້າມາຫຍັງຂ້ອຍກະເຊື່ອແດ່ບໍ່ເຊື່ອແດ່. ເອົາໂກ້ຍ ເຈົ້າເບິ່ງໂລດ ເຮົາຊື້ເຫຼົ້າ ເຮົາຊື້ໂລດ. ບາງມື້ເຈົ້າພັດໄດ້ຍິນຂ້ອຍໄດ້ກິນເຫຼົ້າພົງໆ ແຕ່ວ່າຂ້ອຍບໍ່ທ້ວງ ເພາະວ່າຂ້ອຍ ບໍ່ທ້ວງບໍ່? ເພາະວ່າຂ້ອຍກໍຢ້ານ ຄືບໍ່ທ້ວງຊະ? ຄັນທ້ວງມັນຊິເກີດຫຍັງຂຶ້ນ? ອ້າວ ຄືບໍ່ທ້ວງຊັ້ນ? ຂ້ອຍກໍຢ້ານເຈົ້າໜ້າແຕກຫັ້ນແຫຼະ. ນັ້ນ ຄືບໍ່ທ້ວງຊັ້ນ? ເຈົ້າກິນເຫຼົ້າເດີມື້ນີ້ ຄືບໍ່ທ້ວງ? ຂ້ອຍກໍຢ້ານເຈົ້າເສຍໜ້າເສຍຕາ ຂ້ອຍກໍຮັກສາວົງຕະກູນເຈົ້າໄວ້ຫັ້ນແຫຼະ. ນັ້ນນະ ເຈົ້າທ້ວງລະວ່າ. ຄັນຮູ້ວ່າໃຫ້ທ້ວງ ມື້ໜ້າກໍຊິທ້ວງ. ທ້ວງໂລດ ມື້ນີ້ເນາະ ມື້ນີ້ອັນອ້າຍເກິ່ງກິນເຫຼົ້າມາເດີ. ມື້ໜ້າຊິບອກໃຫ້ ທ້ວງໂລດ ມັນສະບາຍງ່າຍເຮົາ. ຂ້ອຍວ່າມື້ນີ້ເຈົ້າກໍກິນມື້ນີ້. ບໍ່ໄດ້ກິນເຫຼົ້າມື້ນີ້ນະ. ຂ້ອຍຮູ້ສຶກວ່າເຈົ້າເວົ້າຢາກເປັນໆແດ່. ນັ້ນນະ ບໍ່ຄິດວ່າບໍ່ເປັນໆ. ບໍ່ ບໍ່ ເປັນໝົດຄູ່ມື້ຄູ່ຄືນ. ເຈົ້າຫັ້ນ ຂ້ອຍວ່າຊື່ໃສ່ອ້າຍເກິ່ງ ເຈົ້າບາງເທື່ອກະ ເຈົ້າ ຂ້ອຍວ່າເຈົ້າມັກຕົວະ. ນັ້ນນະ ເວົ້າ ອີ່ຫຼີ. ເວົ້າເລື່ອງຕົວະຫັ້ນນະ ບໍ່ຍອມ ຕົວນັ້ນເຮົາຕົວະອີ່ຫຼີ ຕົວນັ້ນເຮົາຍອມ ຕົວນັ້ນຕົວະອີ່ຫຼີ. ນັ້ນແຫຼະ ຄັນຕົວະ ຄັນເຈົ້າຕົວະໄດ້ສ່ຳນິ້ວກ້ອຍ ມື້ໜ້າເຈົ້າກໍຊິຕົວະສ່ຳນິ້ວນີ້. ເວົ້າອີ່ຫຼີ ເວົ້າເລື່ອງຕົວະນະ ຕົວະໃຫ້ເຈົ້າໄປຂຸດ ອັນນ່າ ໄປຂຸດຈິຫຼໍກໍເຈົ້າໄປ. ບໍ່ ຕົວະຫັ້ນນັ້ນ ອັນໄປຫາກະປູກໍ ເວົ້າງ່າຍໆ ເຈົ້າຕົວະເພື່ອຢາກໃຫ້ເຈົ້າຂອງດູດີຫັ້ນນະ ວ່າເຈົ້າຂອງຫັ້ນດີ ວ່າເຈົ້າຂອງບໍ່ເຮັດ ລະຕົວະຜູ້ອື່ນຫັ້ນນະ ເຂົ້າໃຈບໍ່? ຕົວະເຮົານີ້ ເວົ້າຊື່ເຮົາຕົວະ ຕົວະໄດ້ ເລື່ອງຕົວະນີ້ບໍ່ໄດ້ຍາກ ເລື່ອງຕົວະນີ້ເຮົາຕົວະ ຕົວະຫາເຈົ້າອີກ ຍັງໄດ້ຕົວະ. ອັນນີ້ແຫຼະເຈົ້າຕົວະຂ້ອຍຢູ່ຕອນນີ້ ເຈົ້າ ຕົວະນີ້ຕົວະໄດ້ໝົດ. ບໍ່ແມ່ນ ຂ້ອຍກໍບໍ່ແມ່ນວ່າຊິອີ່ຫຍັງກັບເຈົ້າດອກ ແຕ່ວ່າ ເຮົາເວົ້າອັນນັ້ນນະ ເຮົາຕົວະ ຜູ້ແມ່ນເຂົ້າມາຫັ້ນ ເຮົາຕົວະກັນມັນກໍບໍ່ດີ. ບໍ່ໄດ້ວ່າບໍ່ດີ. ມີກຳແພງເປາະນີ້ອາຍຸເອີຍ ເຈົ້າຕາເລືອນເບິ່ງແພງອະ ເນາະ ພໍ່ແມ່ພີ່ນ້ອງເອີຍ ອ້າຍເກິ່ງເດືອດໄດ໋ ວັນນີ້ເດືອດ ເກີດອະໄລຂຶ້ນທີ່ບ້ານອ້າຍເກິ່ງ? ເຂົາເວົ້າເຮົາກິນເຫຼົ້າຫັ້ນແຫຼະ. ເອົ້າ ຄັນກິນແລ້ວບໍ່ກິນ ມັນກໍຂຶ້ນກັບເຈົ້າແລ້ວເນາະ. ມັນຊອກ ຕີນຊອກຢູ່ຕີນ. ໄປພີ່ນ້ອງ. ນັ້ນເຈົ້າ ນັ້ນເຈົ້ານະ. ອັນໃດ ນັ່ງ ນັ່ງກ່ອນ ນັ່ງ. ມານຳໝາກຈະໝຽງເລີຍລູກ. ໂອ້ຍ ຢ່າເວົ້ານະ ເຂົາດີ ໂອ້ຍ ຢາມາ ມາຕິດູດນະ. ດີມີສິນຕົວໄທ ໂດຍປຶກ. ເອີຍ ຕອນມາໄກນະ ເອົາຊື່ໆ ມາໄກແລ້ວ ຈຳປາປາຕົ້ມປາເພິ່ງ ເມື່ອກີ້ມັນໜັກໜາ. ເດີນມາຕຣີມດີ ຈະກາຍດອນກະຮະ. ໂອ້ຍ ອັນກູສະກາຍຊາ ໂອ້ຍ ຊາຈາເບີບນະ ກາຍດອຍ ກາຍດອຍ ຄຸຍປະ ປອກປອກນະ. ຈັກຊິວ່າຈັ່ງໃດລະແມ່ພີ່ນ້ອງ. ຄັນຊິວ່າ ຄືຕອນນີ້ຫັ້ນ ຂະໜາດຄົນທີ່ໄປມາຊ່ອຍເຈົ້ານັ້ນ ເຂົາບໍ່ໄດ້ເດືອດຮ້ອນດອກ ນະ ແລ້ວເຈົ້າຊິໄປເດືອດຮ້ອນຫຍັງ? ບາງເທື່ອເຂົາ ຂ້ອຍເຄີຍເຫັນເຄສແບບນີ້ແຫຼະ ຢ້ານແຕ່ເຈົ້າຂອງເສຍໜ້າ ແລ້ວບັດນີ້ຊິວ່າຈັ່ງໃດແຫຼະ? ຄືກັບວ່າ ຂ້ອຍນີ້ເສຍປຽບເດ້ ເຈົ້າມາຖ່າຍຂ້ອຍ ຈັກເສຍປຽບອີ່ຫຍັງດອກ ເຮືອນກໍໄດ້ເປັນຫຼັງ ອັນນັ້ນກໍໄດ້ ອັນນີ້ກໍໄດ້ເບິດແຫຼະ ຍັງວ່າເຈົ້າຂອງເສຍປຽບຢູ່. ເຈົ້າກໍຄິດຢູ່ວ່າແບບໃດເຄື່ອງ? ໂອ້ຍ ຄິດແລ້ວ. ເຈົ້າຄິດເຈົ້າເສຍປຽບອີ່ຫຍັງ? ເສຍປຽບໝູ່ດ່າຫັ້ນແຫຼະ. ປາຍ ເສຍປຽບໝູ່ດ່ານີ້ບໍ່? ໂອ້ ຄັນເຂົາດ່າແລ້ວເຮົາໄດ້ແບບນີ້ເບິດສູ່ຢ່າງນີ້ດີບໍ່ ເຈົ້າວ່າ? ບໍ່ໄດ້ດີເດີ. ບໍ່ໄດ້ດີ. ເຈົ້າໄດ້ຍ້ອນເຂົາດ່າ. ເອົ້າ ກໍດີຕົວະ ເຈົ້າບໍ່ເຫັນບໍ່ ສາວພອນນະ ເຂົາດ່າເອົາດ່າເອົາ ລາວໄດ້ເບິດສູ່ອັນເລີຍຄູ່ມື້ນີ້. ບໍ່ແມ່ນພອນອັນນີ້ໃດ ພອນບ່າວແມັກພຸ້ນ ລາວເຮັດຄືຜີບ້າຜີບໍນີ້ ໂອ້ຍ ລາວໄດ້ເຕັມເລີຍ. ວ່າຄົນເຮົານີ້ ລາວວ່າເຮັດຈັ່ງໃດກໍຢ່າໃຫ້ຂ້ອຍໄດ້ເງິນ ລາວວ່າ. ກໍແມ່ນຢູ່ດອກ ເຈົ້າຢູ່ບໍ່ຄັກພັກບໍ່ມ່ວນຫັ້ນຕິ. ໂອ້ຍ ເຈົ້າດ່າ ເຈົ້ານອນຫຼັບບໍ່? ຂ້ອຍຊິຖາມເຈົ້າ. ຂ້ອຍນີ້ບໍ່? ຫຼັບມັນກໍຂຶ້ນກັບໂຕເຮົາອີກ ວ່າເຮົາຊິປ່ອຍວາງໄດ້ບໍ່. ແມ່ນຫັ້ນແຫຼະ ຄັນເຂົາດ່າແລ້ວກໍຈົບ ນອນບໍ່ຫຼັບໄດ້. ຄືເຮົາໄດ້ ເຮົາເວົ້າພື້ນ ຄືເຮົາ ໝູ່ດ່ານະ. ຄັນໝູ່ມາຊ່ອຍດີຊ່ອຍມ່ວນຫັ້ນ ອັນນັ້ນໝູ່ມາເວົ້າເລື່ອງມ່ວນເລື່ອງອັນນັ້ນ ເຮົາຢາກຟັງ. ໝູ່ວ່າດ່າແນວນັ້ນແນວນີ້ ໝູ່ມາຕາປັດ. ຜູ້ໃດດ່າ? ຜູ້ຊ່ອຍເຈົ້າບໍ່ດ່າ? ຜູ້ຊ່ອຍເຈົ້າ ຜູ້ເອົາເງິນມາໃຫ້ເຈົ້າບໍ່ດ່າ? ເອົ້າ ຂ້ອຍຖາມ. ບໍ່ແມ່ນ ເຮົາເວົ້າແລ້ວມັນບໍ່ແມ່ນ. ອັນຜູ້ອື່ນ ແລ້ວເຈົ້າຊິໄປເດືອດຮ້ອນຫຍັງນຳເຂົາ? ເຮົາເວົ້າພື້ນອັນນີ້ນະ ເຮົາເວົ້າພື້ນວ່າ ຄືເຮົານີ້ນອນບໍ່ຫຼັບຂັບບໍ່ມ່ວນນະ. ນີ້ ສະແດງວ່າເຈົ້ານີ້ຄິດນຳເຂົາຫຼາຍ. ຄິດນຳພວກອັນແມ່ມເຂົາມາຫັ້ນ. ບໍ່ໄດ້ຍິນວ່າພໍ່ຈະເລີນວ່າ ຜູ້ບໍ່ໄດ້ຊ່ວຍຫັ້ນແຫຼະຈັ່ງດ່າ. ກໍແມ່ນ ຜູ້ຊ່ວຍຫັ້ນບໍ່ໄດ້ດ່າ. ແລ້ວເຈົ້າຊິໄປເດືອດຮ້ອນຫຍັງ? ເຮົາກໍບໍ່ໄດ້ເດືອດຮ້ອນ ເຮົາເວົ້າ ໃຫ້ເວົ້າໃຫ້ເຈົ້າຟັງ. ເຈົ້າກໍຖ່າຍ ເຮົາກໍຖ່າຍ ເຮົາບໍ່ໄດ້ຮ້າຍ. ອັນນັ້ນນະ ກໍເຮົາເວົ້າກັນແລ້ວເດ້ ຄົນທີ່ຊ່ອຍເຮົາຫັ້ນ ເຂົາບໍ່ໄດ້ ຄົນ ຄືແມ່ຈະເລີນຫັ້ນ ແມ່ພໍ່ຈະເລີນ ພໍ່ຈະເລີນກັບແມ່ຊົມພູຫັ້ນ ເພິ່ນບໍ່ໄດ້ດ່າ. ເພິ່ນມາຮອດເຮືອນຈຶກ. ກໍຫັ້ນແຫຼະ ຈະວ່າເພິ່ນບໍ່ໄດ້ວ່າເຮົາຈັກຄຳ ເຮົາບໍ່ໄດ້ວ່າ ອັນເພິ່ນບໍ່ໄດ້ວ່າຈັກຄຳ. ແລ້ວເຮົາຊິໄປເດືອດຮ້ອນອີ່ຫຍັງບັດນີ້? ຜູ້ບໍ່ໄດ້ຊ່ອຍເຮົາ ເຈົ້າຊິເດືອດຮ້ອນເຮັດຫຍັງ? ເອີຍ ຊ່ຳນີ້ກໍຈັບເອົາມາຄິດປານ ຜູ້ບໍ່ໄດ້ຊ່ອຍເຮົາຫັ້ນນະ ຜູ້ຊິດ່າ. ແລ້ວກໍຢ່າເຂົາແລ້ວ ຜູ້ເຮັດໄຮ່ໄຖນາຄືເຮົາຄືກັນຫັ້ນແຫຼະ ເອົາຕາມເບິ່ງ ຈັບລົດຈັບລາງຄືເກົ່າຫັ້ນແຫຼະ. ກໍບໍ່ໄດ້ວ່າເພິ່ນດອກ ເພິ່ນອາດຈະມີກວ່າເຮົາກໍມີ. ເຮົາກໍບໍ່ໄດ້ວ່າ ເຮົາບໍ່ໄດ້ເຫັນບ້ານເຂົາ ເຮົາບໍ່ໄດ້ເຫັນເຮືອນເຂົາ. ເອີຍ ຫັ້ນເຮົາເຫັນເຮືອນເຂົາ. ເປັນຈັ່ງໃດນ້ອງລອຍ ຜົວເຈົ້ານີ້? ມື້ນີ້ຜົວເຈົ້າໄດ້ເປັກບໍ່? ອ້າວ ຂ້ອຍຖາມຈາກເມຍບັດນີ້. ເປັກກໍເປັກ ເປັກກໍເປັກ ມັນແມ່ນຜິດຫຼາຍ ນະ ເຫັນບໍ່? ຂ້ອຍເວົ້າຄຳບໍ່ຜິດແລ້ວນະ. ແມ່ນບໍ່ຊິປິດຫຼາຍ ເຮົາບໍ່ໄດ້ກິນເຫຼົ້າ ກິນເປັບຊີ. ເມື່ອກ່ອນວ່າບໍ່ກິນເຫຼົ້າ ຂ້ອຍກິນເບຍ ເມື່ອກ່ອນຂ້ອຍບໍ່ກິນເບຍ ຂ້ອຍມາກິນເຫຼົ້າ. ໂອ້ ມັນກໍບໍ່ໄດ້ຕ່າງກັນຫຍັງດອກ ໄອ້ເກິ່ງເອີຍ. ບໍ່ໄດ້ກິນ ບໍ່ໄດ້ກິນເບຍ ກິນເຫຼົ້າເດີ. ເຮົາຊິບອກວ່າເຈົ້າແນວນັ້ນໂລດ ຂະໜາດແມ່ນໄດ້ກິນເຫຼົ້າກໍໄດ້. ເອົາ ແລ້ວແຕ່ເຈົ້າດອກ ໄອ້ເກິ່ງເອີຍ. ອີ່ຫຍັງເຈົ້າກໍໄດ້ເບິດຊຸແນວແລ້ວ ເຈົ້າຊິວ່າຈັ່ງໃດກໍວ່າເຖາະ. ເຈົ້າຍັງບໍ່ໄດ້ແຕ່ລົດໄຖເນາະ ແມ່ນບໍ່? ເອີ ເຈົ້າແບບຂະເໝນ ມີເຕຍຂະເໝນບໍ່ ມາຈາກ ແບບມີເຕຍຂະເໝນ ກໍນຳຈັນ ກໍນຳ ເຈົ້າຕ້ອງພໍ ກໍດຸຊະເລີຍ ສັກຢາຄຸມເຈໄອເກີດນັ້ນນະ. ອ້າວ ສັກແລ້ວບໍ່? ສັກແລ້ວເດ້. ໂອ້ ໄປລະ ບໍ່ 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 ຂ້ອຍກໍໄດ້ຍ້ອນຄົນດ່ານັ້ນແຫຼະ. ເຈົ້າບໍ່ຢາກໃຫ້ເຂົາດ່າ ເຈົ້າກໍບໍ່ໄດ້. ເອົາ ພໍ່ແມ່ພີ່ນ້ອງເອີຍ ເຄຍບັນຫາອ້າຍເກິ່ງແລ້ວ. ອ້າຍເກິ່ງບໍ່ພໍໃຈ ຄອມເມັນເສຍໆຫາຍໆໃຫ້ເພິ່ນ ເພາະວ່າເພິ່ນເສຍຫາຍຫຼາຍຕອນນີ້ນະ. ເພິ່ນອອກຈາກບ້ານກໍບໍ່ໄດ້ ອອກໄປທາງໃດກໍບໍ່ໄດ້ ມີແຕ່ເຂົາວ່າໃຫ້ ອາຍເຂົາ ອາຍເຂົາວ່າຊັ້ນໄດ໋. ບ່າວນ້ອງກໍຊິບໍ່ໄດ້ມາເດີບັດນີ້ ຢ້ານເຂົາຄອມເມັນແນວບໍ່ດີໃຫ້ອ້າຍເກິ່ງ. ນະ ເຫັນບໍ່? ໂອ້ຍ ຜູ້ສາວເຮົາໄປຈີບຢູ່ແລ້ວ ນະ. ເອົາ ໄປພີ່ນ້ອງ ຈົບພຽງເທົ່ານີ້ກ່ອນ. ຈັກໜ່ອຍຊິຖາມນ້ອງລອຍກ່ຽວກັບສັກຢາ ສີດຢາ ເປັນຈັ່ງໃດອາການ ຄວາມຮູ້ສຶກ ແລະກະການສີດຢາ.